ໂທ້ ບໍ່ໜາວບໍ່ ໃສ່ເສື້ອແຂນສັ້ນ? ໂອ້ ບາຍບາຍລະ ບໍ່ໜາວບໍ່? ອີກຈັກໂມງມາເຂົ້າໂຮງຮຽນອີກ? ບ່າຍ 2 ໂມງບໍ່? ອໍ ບ່າຍ 2 ໂມງມາເຂົ້າອີກ ມາກິນເຂົ້າ. ເອົາແມ່ນາງແກ້ວຜູ້ຍົກນິ້ວຫາ. ໄປ ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ເຮົາກໍຢູ່ທີ່ບ້ານໜອງນ້ຳຈັນ ເມືອງຈຳພອນ ແຂວງສະຫວັນນະເຂດ. ພີ່ນ້ອງ ມື້ນີ້ເຮົາກໍຊິພາມາເບິ່ງບັນຍາກາດໃນໝູ່ບ້ານຕາມຊົນນະບົດ ສປປ ລາວເນາະ. ສັງເກດເບິ່ງໝູ່ບ້ານຕາມຊົນນະບົດນີ້ ສ່ວນຫຼາຍກໍຊິງຽບພີ່ນ້ອງ ທຸກໝູ່ບ້ານເນາະ. ເວລາເຮົາໄປຖ່າຍຊິງຽບໆເດ້ພີ່ນ້ອງ ສ່ວນຫຼາຍກໍຊິມີແຕ່ເດັກນ້ອຍ ແລະກະຜູ້ເຖົ້າເນາະ ທີ່ເຝົ້າບ້ານເຝົ້າຫຍັງ. ໄວລຸ້ນຄົນໜຸ່ມຄົນສາວເຂົາກໍບໍ່ຄ່ອຍຢູ່ບ້ານຢູ່ຫຍັງກັນໃດ໋ພີ່ນ້ອງ ໃນຍຸກສະໄໝນີ້ເນາະ. ໃນຍຸກສະໄໝນີ້ກໍຍອມຮັບວ່າຄົນລາວຕາມຊົນນະບົດ ໂດຍສະເພາະຄົນໜຸ່ມຄົນສາວ ແລະກະຄົນທີ່ແບບວ່າໄວທີ່ແບບວ່າສ້າງເນື້ອສ້າງຕົວ ມີຄອບຄົວແບບຊີ້ນະ ສ່ວນຫຼາຍນີ້ຊິບໍ່ໄດ້ຢູ່ບ້ານຢູ່ຫຍັງກັນພີ່ນ້ອງ. ສ່ວນຫຼາຍກໍຊິອອກໄປຫາເງິນຫາທອງ ອອກໄປຫາແບບວ່າຄວາມໝັ້ນຄົງໃຫ້ຕົວເອງ ແລ້ວກໍຄອບຄົວເນາະ. ສ່ວນຫຼາຍກໍແຖບຊົນນະບົດ ໂດຍສະເພາະແຂວງສະຫວັນນະເຂດນີ້ ໄປໄທຫຼາຍທີ່ສຸດພີ່ນ້ອງ. ເຂດແຖວເຮົານີ້ບອກໄດ້ເລີຍວ່າໄປໄທຫຼາຍທີ່ສຸດ ແຕ່ວ່າແຂວງອື່ນ ແຖວເມືອງອື່ນເຮົາບໍ່ຮູ້ເນາະ ແຕ່ວ່າແຂວງເຮົາ ເມືອງເຮົານີ້ ບອກໄດ້ເລີຍວ່າຄົນໄປໄທຫຼາຍໆພີ່ນ້ອງ. ມີແຕ່ເດັກນ້ອຍກັບຜູ້ເຖົ້າທີ່ໄດ້ຢູ່ບ້ານຢູ່ຫຍັງກັນແບບຊີ້ນະ. ດ້ວຍແບບວ່າຍຸກສະໄໝມັນປ່ຽນເນາະ ກໍຄືວ່າແຫຼະພີ່ນ້ອງ ໃນຍຸກສະໄໝທີ່ມັນປ່ຽນ ເຮົາກໍຕ້ອງປັບປ່ຽນໄປຕາມຍຸກຕາມສະໄໝເນາະ. ຕັ້ງແຕ່ໂລກໂຄວິດຜ່ານໄປແລ້ວພີ່ນ້ອງ ຊົນນະບົດລາວເຮົານີ້ກໍປ່ຽນໄປຫຼາຍເນາະ. ເມື່ອກ່ອນມັນກໍງຽບຢູ່ ແຕ່ວ່າບໍ່ເຖິງຂະໜາດນີ້ເນາະ. ແຕ່ພໍແບບວ່າຫຼັງຈາກທີ່ໂລກໂຄວິດຜ່ານໄປນີ້ ບອກໄດ້ເລີຍວ່າຢູ່ຕາມຊົນນະບົດ ສປປ ລາວນີ້ ມັນໃຊ້ຊີວິດຄ່ອນຂ້າງທີ່ຈະຍາກຂຶ້ນພີ່ນ້ອງ. ໜຶ່ງມາກໍຄືແບບວ່າຄ່າຂອງມັນແພງຂຶ້ນ ຄ່າຄອງຊີບມັນສູງຂຶ້ນ ເວົ້າງ່າຍແຫຼະເນາະ. ແລ້ວກະຫາເງິນກະຫາຍາກແບບຊີ້ນະ ເຮັດໃຫ້ຄົນລາວໄວໜຸ່ມ ຄົນໜຸ່ມຄົນສາວແບບຊີ້ນະ ອອກໄປຈາກບ້ານໄປຫາເງິນຫາຫຍັງ ເພາະວ່າຢູ່ບ້ານມັນກໍຢູ່ບໍ່ໄດ້ພີ່ນ້ອງ ມັນບໍ່ມີວຽກເຮັດງານທຳແບບຊີ້ນະ. ຄືຢູ່ບ້ານນອກເຮົາ ເອົາຈິງໆ ມັນບໍ່ເໝາະກັບແບບວ່າຄົນທີ່ຍັງມີເຫື່ອມີແຮງແບບຊີ້ນະ. ຄືຄົນສ່ວນຫຼາຍ ຖ້າຄົນທີ່ຍັງແບບວ່າມີເຫື່ອມີແຮງ ຄົນໜຸ່ມຄົນສາວ ສ່ວນຫຼາຍເຂົາຊິບໍ່ຄ່ອຍຢູ່ບ້ານຢູ່ຫຍັງກັນດອກພີ່ນ້ອງ ສ່ວນຫຼາຍກໍຊິອອກໄປຫາເງິນຫາຫຍັງກັນເນາະ. ນັ້ນແຫຼະພີ່ນ້ອງ ເລາະໄປເລາະມາ ເຮົາກໍຊິມາເຈີຕະຫຼາດໃນໝູ່ບ້ານເຂົາເຈົ້າເນາະ. ໃນຊົນນະບົດນີ້ທຸກໝູ່ບ້ານກໍຊິມີຕະຫຼາດ ຍາມມື້ເຊົ້າເຂົາເຈົ້າຊິມາຂາຍຂອງເຕັມຢູ່ ຜູ້ໃດມີນັ້ນມີນີ້ກໍເອົາມາຂາຍແບບຊີ້ນະ ພໍມີລາຍໄດ້ ຄ່ານ້ຳຄ່າໄຟກໍວ່າກັນໄປພີ່ນ້ອງເນາະ. ດຽວເຮົາແວະເບິ່ງຕະຫຼາດແປັບໜຶ່ງກ່ອນພີ່ນ້ອງ. ໂອ້ ຍາຍຂາຍຫຍັງເນາະຍາຍ? ສະບາຍດີຍາຍ. ສະບາຍດີ. ໂອ້ ໝາກຖົ່ວດິນຕົ້ມບໍ່ນີ້? ແມ່ນ. ວັນ ວັນພະຫັດ ວັນພະຫັດ ແຕ່ເພິ່ນເລີກແລ້ວ ລາວລູກລາວຍັງບໍ່ທັນມາເອົາ ລາວກໍຂາຍຕໍ່. ໂດຍ ມາເທົ່າໃດ ຖາມເບິ່ງ. ຜັກ 5000 ກີບ ບໍ່? ເອົາຕົວນີ້ບໍ່? ນີ້ເອົາຕົວຕົ້ມນີ້ ມັນຈັ່ງແຊບ. ຍ່າງມັນບໍ່ແຊບ ເອົາຕົວຕົ້ມເລີຍ. ເຢັນເນາະ ເຢັນແລ້ວຕົ້ມມາແຕ່ເຊົ້າ ຮູ້ຈັກ. ນ້ອງໆ ນັກຮຽນເລີກໂຮງຮຽນແລ້ວ. ຕົ້ມບໍ່ໜາວບໍ່? ໃສ່ເສື້ອແຂນສັ້ນ. ໂອ້ ບັນຍາກາດຢູ່ທີ່ບ້ານໜອງນ້ຳຈັນ ນັກຮຽນເດັກນ້ອງ ນ້ອງໆ ກຳລັງເລີກໂຮງຮຽນພີ່ນ້ອງ. ໂອ້ ໃສ່ເສື້ອແຂນສັ້ນ ບໍ່ໜາວກັນບໍ່ນີ້? ນີ້ແຫຼະ ຕາມຊົນນະບົດມັນກໍຊິປະມານນີ້. ໂອ້ ໃນໝູ່ບ້ານນີ້ກໍນັກຮຽນ ຮູ້ສຶກວ່ານັກຮຽນຫຼາຍເດ້. ນັກຮຽນຫຼາຍເດ້ພີ່ນ້ອງ. ນ້ອງໆ ນັກຮຽນຫຼາຍ. ໂອ້ ບາຍບາຍລະ ກິນເຂົ້າແລ້ວກໍຊິມາຕໍ່ແລ້ວບາດນີ້ ຊ່ວງບ່າຍ 2 ບ່າຍ 3 ກໍຊິມາຮຽນຕໍ່. ໂອ້ ບໍ່ຈັກອີ່ຫຍັງອີ່ຫຍາ ມັນປິວມາ ລົມແຮງ ລົມແຮງໆ. ໂອ້ ລະວັງລົດເດີ ລົດໃຫຍ່ມາແລ້ວພຸ້ນ. ໂອ້ ບ່າຍ 2 ໂມງເຂົ້າມາເຂົ້າອີກ ມາກິນເຂົ້າ. ເອີຍ ເປັນບັນ ເປັນບັນ. ເອົາເບິ່ງໄດ້ ເອົາເບິ່ງໄດ້. ຮຽນຢູ່ຊັ້ນໃດນີ້? ຮະ? ຮຽນ ປໍໃດເກາະ? ປໍ 4 ແລ້ວ. ໂອ້ ເກັ່ງເລີຍ. ຫຼາຍຮຽນຢູ່ ປໍໃດ? ປໍ 5 ແລ້ວ. ໂອ້ ເກັ່ງ ເກັ່ງ ເກັ່ງ. ຮຽນ ປໍ 5 ແລ້ວ. ເປັນຈັ່ງໃດນີ້ ບ້ານຈັກຮ້ອຍ? ບ້ານຈັກຮ້ອຍເດ້? ຫຼາຍ 700 ຫົວ. 400. ອໍ 400 ປາຍ. ໄປຫາເລາະລອບໆເບິ່ງບ້ານ ລອບ ເລາະໄປນີ້ ນີ້ ຕະກ່ຽວເຂົ້າວັດ ແລ້ວຈະກ່ຽວມາພຸ້ນກໍໄດ້ ອອກພຸ້ນ ໂດຍ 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 ກໍໄດ້ ກ່ຽວນີ້ກໍໄດ້ ບໍ່ໄດ້ອຶດຊາຍ. ໂອ້ ເຫັນເດັກນ້ອຍຫຼາຍນະ. ໂອ້ ເຫັນແລ້ວ ແພງ ເອົາແມ່ນາງແກ້ວຜູ້ຍົກນິ້ວຫາ. ພາພີ່ນ້ອງເລາະເບິ່ງບັນຍາກາດໃນໝູ່ບ້ານເຂົາເຈົ້າຕໍ່ເນາະ ກໍຖືວ່າເປັນໝູ່ບ້ານທີ່ໃຫຍ່ພໍສົມຄວນນະພີ່ນ້ອງ. ແລ້ວກະເດັກນ້ອຍເຂົ້າໂຮງຮຽນນີ້ຫຼາຍໆເນາະ ເພາະວ່າແຕ່ລະໝູ່ບ້ານ ບາງໝູ່ບ້ານນີ້ເດັກນ້ອຍເຂົ້າໂຮງຮຽນນີ້ນ້ອຍໆເລີຍ ແຕ່ວ່າໝູ່ບ້ານນີ້ບອກໄດ້ເລີຍວ່າເດັກນ້ອຍແບບວ່າຫຼາຍແຮງພີ່ນ້ອງ ເດັກນ້ອຍທີ່ເຂົ້າໂຮງຮຽນຫຼາຍແຮງເນາະ ອາດຈະເປັນໝູ່ບ້ານໃຫຍ່ພໍສົມຄວນພີ່ນ້ອງ ແລ້ວກະເປັນໝູ່ບ້ານທີ່ແບບກຳລັງແບບວ່າພັດທະນາໄປແບບວ່າຄ່ອນຂ້າງທີ່ຈະຫຼາຍຊີ້ນະ ໃນໝູ່ບ້ານເຂົາເຈົ້າ ເຂົາເຈົ້າປູທາງຄອນກຣີດໃກ້ຊິແບບທຸກເສັ້ນທຸກສາຍແລ້ວພີ່ນ້ອງ ໂອ້ຍເນາະ ກຳລັງແບບວ່າ 9 ປີ 10 ປີນີ້ແຫຼະພີ່ນ້ອງ ນ້ອງໆນັກຮຽນເນາະ ທີ່ແບບວ່າໃນໝູ່ບ້ານຊີ້ນະ ຍອມຮັບເລີຍວ່າເດັກນ້ອຍຫຼາຍຂະໜາດພີ່ນ້ອງ ອັນນີ້ກະເປັນຂ້າງໆ ກະເປັນວັດບ້ານໃນໝູ່ບ້ານເຂົາເຈົ້າພີ່ນ້ອງ. ອໍ ໝູ່ບ້ານນີ້ຖືວ່າແບບພັດທະນາໄປໄດ້ຫຼາຍແລ້ວພີ່ນ້ອງ ເຂົາເຈົ້າເລີ່ມມີທາງຄອນກຣີດໃກ້ຊິແບບທົ່ວໝູ່ບ້ານແລ້ວຊີ້ນະ ບາງໝູ່ບ້ານກະໄດ້ທາງຄອນກຣີດແບບທຸກຊອກທຸກມຸມ ແລະ ທຸກຊອກທຸກຊອຍແລ້ວນະ ແຕ່ວ່າບາງໝູ່ບ້ານຄືໝູ່ບ້ານເຮົານີ້ກະຍັງບໍ່ທັນໄດ້ພີ່ນ້ອງ ແຕ່ວ່າກະມີໂຄງການເຂົາເຈົ້າວ່າຊິປູຊິຫຍັງຢູ່ ແຕ່ກະລໍ ເສັ້ນນີ້ກະຍັງບໍ່ທັນໄດ້ປູຄອນກຣີດພີ່ນ້ອງ ເສັ້ນນີ້ຖ້າປູຄອນກຣີດນີ້ຊິງາມເດ້ນີ້ ເພາະວ່າມັນເປັນບ້ານທີ່ແບບລຽງກັນແບບວ່າງາມ ສ່ວນຫຼາຍບ້ານຕາມຊົນນະບົດກະຊິປະມານນີ້ແຫຼະພີ່ນ້ອງ ສ່ວນຫຼາຍກະຊິມີແຕ່ບ້ານໄມ້ບ້ານຫຍັງເນາະ ບ້ານປູນກະມີ ແຕ່ວ່າກະສ່ວນໜ້ອຍ ເພາະວ່າບ້ານໄມ້ນີ້ສ່ວນຫຼາຍກະຊິເປັນແບບວ່າບ້ານສະໄໝກ່ອນ ລຸ້ນພໍ່ລຸ້ນແມ່ ລຸ້ນທວດ ລຸ້ນຕາລຸ້ນຍາຍພຸ້ນແຫຼະພີ່ນ້ອງ ທີ່ສ້າງກັນມາຊີ້ນະເນາະ. ຊົນນະບົດລາວບອກໄດ້ເລີຍວ່າໜາວ ໜາວພີ່ນ້ອງ ລົມແຮງໆ ວ່າຊີ້ນະ ເບິ່ງ ຍາມແລ້ງນີ້ບອກເລີຍວ່າມັນເປັນຫຍັງທີ່ແບບວ່າສຳລັບແບບຄົນທີ່ແບບວ່າໜຸ່ມຄົນສາວມັນຫົດຫູ່ໃດ ແຕ່ສຳລັບເດັກນ້ອຍມັນອາດຈະບໍ່ຄິດອີ່ຫຍັງວ່າຊີ້ນະ ເພາະວ່າເຮົາເປັນເດັກນ້ອຍເນາະ ຄືຍ້ອນໄປແບບວ່າສະໄໝເຮົາຍັງນ້ອຍຊີ້ ຄືມັນມີຄວາມສຸກໃດ ສະໄໝຍັງນ້ອຍນີ້ເບິ່ງແດ່ ບໍ່ໄດ້ຄິດຫຍັງມາກມາຍເນາະ ເຮົາບໍ່ຮູ້ດອກວ່າໂລກມັນເປັນຈັ່ງໃດຊີ້ນະ ເພາະວ່າເຮົາເປັນເດັກນ້ອຍ ເຮົາຍັງບໍ່ມີຄວາມຄິດ ເຮົາຍັງບໍ່ທັນຮູ້ວ່າໂລກໃນປັດຈຸບັນນີ້ມັນເປັນຈັ່ງໃດວ່າຊີ້ນະ ສະໄໝຍັງນ້ອຍມັນກໍຊິມີແຕ່ຄວາມສຸກ ຄືຄົນເຮົາອະ ຄວາມສຸກທີ່ແທ້ຈິງອະ ຄືສະໄໝເຮົາຍັງນ້ອຍນີ້ຄືຄວາມສຸກທີ່ແທ້ຈິງເລີຍພີ່ນ້ອງເນາະ ເຮົາບໍ່ໄດ້ຄິດອີ່ຫຍັງມາກມາຍ ເຮົາບໍ່ໄດ້ຮັບຮູ້ອີ່ຫຍັງມາກມາຍຊີ້ນະ ຄືຕື່ນມາກໍກິນເຂົ້າ ກິນເຂົ້າແລ້ວກໍໄປຫຼິ້ນແຄ່ນັ້ນເອງ ຕອນຊີວິດຍັງນ້ອຍວ່າຊີ້ນະ ເຮົາເຊື່ອວ່າຫຼາຍຄົນເປັນຄືກັນກັບເຮົາໄດ໋ ສະໄໝເຮົາຍັງນ້ອຍນີ້ ໂອ້ ແບບມັນມີຄວາມສຸກແຮງພີ່ນ້ອງ ແບບຄືບໍ່ຕ້ອງໄປຄິດຫຍັງມາກມາຍແບບຊີ້ນະ ຄືຫຼິ້ນ ຫຼິ້ນແລ້ວກໍກິນ ຫຼິ້ນແລ້ວກໍກິນແບບຊີ້ນະ ຊີວິດຕອນຍັງນ້ອຍ ແລ້ວກະສະໄໝເຮົາຍັງນ້ອຍນີ້ ຂອງຢູ່ຂອງກິນມັນກໍຫຼາຍເດ້ພີ່ນ້ອງ ບໍ່ວ່າຊິເປັນແບບວ່າອາຫານຕາມທຳມະຊາດ ໝາກໄມ້ໝາກຫຍັງແບບຊີ້ນະ ແຕ່ພໍຍຸກສະໄໝນີ້ມັນກໍປ່ຽນໄປພີ່ນ້ອງ ອາຫານຕາມທຳມະຊາດມັນກໍເລີ່ມໜ້ອຍລົງ ແລ້ວກະທຸກມື້ນີ້ກໍມີແຕ່ຊື້ ນັ້ນແຫຼະເຮັດໃຫ້ຄົນໜຸ່ມຄົນສາວ ຫຼືວ່າໄວແບບວ່າກຳລັງທຳງານ ກັບໄວທີ່ແບບຍັງຢາກໄດ້ຢາກມີແບບຊີ້ ມັນບໍ່ສາມາດທີ່ຈະຢູ່ຕາມບ້ານນອກເຮົາໄດ້ແບບຊີ້ນະ ສ່ວນຫຼາຍເຂົາກໍຊິບໍ່ຄ່ອຍຢູ່ກັນດອກພີ່ນ້ອງເນາະ ໂດຍສະເພາະໃນປັດຈຸບັນນີ້ພີ່ນ້ອງ ຄືຢ່າງເຮົາເວົ້າຜ່ານມາແລ້ວວ່າ ຫຼັງຈາກທີ່ໂຄວິດຜ່ານໄປນີ້ ຊົນນະບົດລາວເຮົານີ້ຢູ່ຍາກຂຶ້ນຫຼາຍພີ່ນ້ອງ ເພາະວ່າອີ່ຫຍັງມັນກໍປ່ຽນໄປຫຼາຍເນາະ ແບບຄືໜຶ່ງມາແນ່ນອນແຫຼະ ຄ່າຄອງຊີບມັນສູງຂຶ້ນເນາະ ພໍມັນສູງຂຶ້ນປຶບ ເຮົາກໍບໍ່ສາມາດທີ່ຈະຢູ່ບ້ານນອກໄດ້ ເພາະວ່າບ້ານນອກນີ້ມັນບໍ່ມີລາຍຮັບ ມັນມີແຕ່ລາຍຈ່າຍ ມັນກໍເລີຍເຮັດໃຫ້ເຮົາແບບບໍ່ສາມາດທີ່ຈະຢູ່ໃນບ້ານເຮົາໄດ້ວ່າຊີ້ ໂດຍສະເພາະແບບຄົນໜຸ່ມຄົນສາວ ຄືຢ່າງເຮົາເວົ້າພີ່ນ້ອງເນາະ ຄົນທີ່ຢູ່ໄດ້ກໍຄືຄົນທີ່ເກັ່ງ ຄົນທີ່ມີຄວາມສາມາດ ຄົນທີ່ແບບພື້ນຖານ ຫຼືວ່າຖານະຄອບຄົວແບບດີຢູ່ແລ້ວແບບຊີ້ນະ ເຖິງຈະຢູ່ໄດ້ ແຕ່ຖ້າເກີດວ່າເຮົາບໍ່ໄດ້ມີພື້ນຖານແບບນັ້ນ ເຮົາບໍ່ສາມາດທີ່ຈະຢູ່ບ້ານເຮົາໄດ້ ເພາະວ່າທຸກສິ່ງທຸກຢ່າງມັນໃຊ້ເງິນພີ່ນ້ອງເນາະ. ປະ ບາດນີ້ເຮົາອອກຈາກໝູ່ບ້ານເຂົາເຈົ້າກ່ອນພີ່ນ້ອງ ກໍປະມານນີ້ເນາະ. ຂອບຄຸນພີ່ນ້ອງຫຼາຍໆເດີ ທີ່ເສຍສະຫຼະເວລາເຂົ້າມາເບິ່ງມາຊົມເນາະ ຂອບຄຸນທຸກໆກຳລັງໃຈ ຂອບຄຸນທີ່ຕິດຕາມເນາະ. ໄວ້ພໍ້ກັນຄລິບໜ້າ ຄລິບນີ້ກໍໄປແລ້ວພີ່ນ້ອງ ສະບາຍດີ ສະຫວັດດີຄັບຜົມ.